ເຊື່ອບໍ່ຂະໜາດ? ລົມຫາຍໃຈນີ້ກໍບໍ່ແມ່ນທຳມະດາ, ລົມຫາຍໃຈບໍ່ແມ່ນຫາຍໃຈຖິ້ມຊື່ໆເດ້, ຫາຍໃຈເກີດປະໂຫຍດນີ້ນະ ເປັນກຳມະຖານຂະໜາດ. ອິລິຍາບົດສີ່ ຢືນ ຍ່າງ ນັ່ງ ນອນ ກໍເປັນກຳມະຖານ. ອິລິຍາບົດນ້ອຍນີ້ ຍົກແຂນ ລ້ຽວຊ້າຍ ລ້ຽວຂວາ ຍົກມື, ອິລິຍາບົດນ້ອຍກໍເປັນກຳມະຖານ, ເອີ້ນວ່າອິລິຍາບົດບັບພະນະ. ທາດສີ່ກໍຢູ່ໃນຕົວເຮົານີ້ ກໍເປັນກຳມະຖານ, ຂັນຫ້າກໍເປັນກຳມະຖານ, ອາການ 32 ກໍກຳມະຖານ. ອະສຸພະທີ່ມັນນີ້ ຂອງຕົວເຮົາ ຢ່າໄປລັງກຽດມັນຂະໜາດ. ເຮົານີ້ນະ ມີຕົວເໝັນ ຕົວເນົ່າ ຕົວ ເປັນກຳມະຖານ, ອະສຸພະກຳມະຖານນະ. ແລ້ວຮູບຮ່າງເຮົານີ້ນະ ມັນປ່ຽນໄປນີ້ນະ, ເກີດແກ່ເຈັບຕາຍນີ້ນະ ເອີ້ນວ່າມະຫາສັງເວຄະວັດຖຸ. ມະຫາສັງເວຄະວັດຖຸ ແປວ່າວັດຖຸທີ່ເປັນທີ່ຕັ້ງແຫ່ງຄວາມສະຫຼົດສັງເວດ, ເປັນທີ່ຕັ້ງແຫ່ງປັນຍາ. ເຫັນຄົນແກ່ນະ, ເຫັນຄົນເກີດ ຄົນແກ່ ຄົນເຈັບ ຄົນຕາຍນີ້ນະ, ພະພຸດທະເຈົ້າທຸກອົງນະ ເຂົານະ ເຫັນສິ່ງເຫຼົ່ານີ້ນະ ແກ່ເຈັບຕາຍນີ້ນະ ໄປບວດ. ຖ້າບໍ່ເຫັນສິ່ງເຫຼົ່ານີ້ຍັງບໍ່ບວດເດ້. ສະນັ້ນກໍມີຢູ່ໃນຕົວເຮົານີ້, ແຕ່ວ່າປັນຍາເຮົາຊິເຂົ້າເຖິງບໍ່?